ພິ່ນເທກັນເປື້ອນໃຫ້ລຽບຮ້ອຍ ແລ້ວເພິ່ນຊິນຳເກັບສີລະອຽດອີກເນາະ. ເປສີດເອົາກັນມ້ຽງ. ທີມງານຊ່າງກຳລັງເລັ່ງພີ່ນ້ອງ. ນີ້ ເສຍດາຍ ຖືວ່າໄວ ທີມງານຊ່າງເພິ່ນເຮັດເນາະ. ບັນຍາກາດຍາມແລງ ທ້ອງຟ້າແຈ່ມໃສ. ກັບທັກທາຍສະບາຍດີ ບັນຍາກາດຍາມຕອນບ່າຍ 3 ໂມງ ຫຼືວ່າ 15 ນາລິກາ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຈະມາອັບເດດບ້ານຂອງສາມສາວ ຫຼັງຈາກມື້ວານນີ້ເພິ່ນກໍໄດ້ເຮັດລູກບິດລູກກອນອີ່ຫຍັງຕ່າງໆ ແລ້ວກໍໄດ້ໃສ່ ເຂົາເອີ້ນວ່າກົງເຫຼັກ ຫຼືວ່າເຮົາເອີ້ນວ່າກັນຂະໂມຍ ແຕ່ວ່າຍັງບໍ່ທັນຕິດຕັ້ງ ຍັງບໍ່ທັນສຳເລັດເທື່ອ ເນື່ອງຈາກວ່າເພິ່ນເລັງໃສ່ທາງດ້ານຫຼັງ ນັ້ນກໍຄືຕໍ່ເຕີມຫ້ອງຄົວກັບຫ້ອງນ້ຳທາງດ້ານຫຼັງ. ຄາດວ່າມື້ແລງນີ້ເພິ່ນຈະເຮັດ ຫຼືວ່າມຸງໃຫ້ມັນສຳເລັດ ແລະ ມື້ຕໍ່ໄປຄືມື້ອື່ນ ເພິ່ນອາດຈະໄດ້ໂບກໄດ້ສາບຝາຜະໜັງ ເພາະວ່າຊ່ວງນີ້ໜ້າຝົນເລັ່ງງານພີ່ນ້ອງ. ນີ້ຝົນຕົກ ຫວ່າງໜຶ່ງນີ້ກໍຝົນຕົກນີ້ ຝົນກໍເລີ່ມຈະມາອີກແລ້ວພຸ້ນພີ່ນ້ອງ ກຳລັງມືດຄຶ້ມມາເລີຍເນາະ. ອັນນີ້ກໍເລີ່ມທາສີແລ້ວພີ່ນ້ອງ ແຕ່ວ່າເພິ່ນຍັງບໍ່ທັນເກັບລາຍລະອຽດເທື່ອ ເພາະວ່າຝົນຕົກເພິ່ນກໍໄດ້ຢຸດ ເນື່ອງຈາກວ່າຖ້າເຮົາທາສີຕອນໜ້າຝົນມັນກໍຈະປຽກ ເວລາຝາຜະໜັງມັນປຽກ ມັນກໍຈະເຮັດໃຫ້ມັນບໍ່ນຽນ ມັນບໍ່ງາມເນາະ ຫຼືວ່າມັນລອກ ເມື່ອເວລາມີນ້ຳມີຫຍັງຖືກ. ອັນນີ້ແມ່ນສີທີ່ບໍ່ແມ່ນບ່າວຕຸກເລືອກ ໂຕນີ້ເປັນສີຂອງສາມສາວທີ່ເພິ່ນເລືອກເອງ ເພິ່ນມັກສີນີ້ເນາະພີ່ນ້ອງເນາະ. ກໍເຂົ້າກັບບານປະຕູຢູ່ເນາະ ເຂົ້າກັບປະຕູເພິ່ນຢູ່ ສີມັນກໍຈະງາມເລີຍເນາະ ເດັ່ນປະການຕາໃນລະແວກນີ້ເລີຍ ນີ້ຕິດກັບໜ້າທາງ. ອັນນີ້ເປັນເຮືອນຂອງສາມສາວ ເພິ່ນເທກັນເປື້ອນໃຫ້ລຽບຮ້ອຍ ທາງທີມງານຊ່າງອຸ້ມ. ໂຕນີ້ແມ່ນເພິ່ນຍັງຊິເກັບລາຍລະອຽດເນາະ ທາງດ້ານຕີນລຸ່ມສຸດນີ້ ເພາະວ່າມື້ວານນີ້ເພິ່ນເອົາປູນໂບກ ຫຼືວ່າແປະຕາບບ່ອນທີ່ວ່າເພິ່ນເທລົງ ຫຼືວ່າສາບຍັງບໍ່ທັນເຖິງນັ້ນເນາະ. ທີມງານຊ່າງອຸ້ມກໍຖືວ່າເລີ່ມຊິເຮັດເຂົ້າວຽກເຂົ້າງານຕໍ່ອີກແລ້ວເນາະ. ພຸ້ນທາງດ້ານຫຼັງ ດຽວຊິໄປເບິ່ງທາງດ້ານຫຼັງນີ້ ກຳລັງເລັ່ງງານເລີຍ ກຳລັງເລັ່ງວຽກເລັ່ງງານເນາະ. ແລະ ອັນນີ້ກໍປູນທີ່ທີມງານຊ່າງເຮົາສາບໂບກເຫຼືອເນາະ ເຮົາກໍ່ເຫຼືອ ເຮົາກໍຈະມາເທຕໍ່ເຕີມນີ້ເນາະ. ຫຼັງຈາກເສັດງານລຽບຮ້ອຍແລ້ວ ເຮົາຈັ່ງຊິເທໃຫ້ໂຕນີ້ເນາະ. ເບິ່ງຕາມ ເບິ່ງຊາຍເບິ່ງແຮ່ເຮົາກ່ອນ ແຮ່ຊາຍເຮົາກໍພໍດີເປະແລ້ວນີ້ເນາະ. ໂຕນີ້ແມ່ນຊາຍເຮົາຊື້ເພີ່ມມາໄດ໋ນີ້ ເພື່ອຈະມາໂບກມາສາບເນາະ ເປັນຊາຍເມັດນ້ອຍເມັດແລບ ຊາຍເຊລະນອງ ຊາຍງາມໆ ພີ່ນ້ອງ. ໂຕນີ້ແມ່ນຊາຍທີ່ເຮົາຊື້ມາແຕ່ຕາໂອ້ຍເນາະ ບໍ່ຢາກງາມປານໃດ ຕ້ອງໄດ້ຂັດ ຕ້ອງໄດ້ຮ່ອນ. ຊາຍທີ່ມັນຂັດເພິ່ນຮ່ອນອອກ ໂຕນີ້ກໍສາມາດເອົາໄປເທພື້ນຈັ່ງຊີ້ໄດ້ເລີຍເນາະ. ທີມງານເຮົາກໍຟ້າວເລັ່ງງານເນາະ ເພິ່ນກໍຢາກເມືອລະ ເພາະວ່າເຮົາກໍຢູ່ຄົບເດືອນແລ້ວເດ້ ເດືອນປາຍແລ້ວພີ່ນ້ອງ. ມື້ນີ້ກໍວັນທີ 9 ແລ້ວເດ້ເນາະ ມື້ນີ້ວັນທີ 9. ນີ້ກໍເຮົາສັ່ງ ມື້ວານນີ້ກໍສັ່ງສາມສາວເພິ່ນປັດເພິ່ນກວາດເນາະ ອະນາໄມອອກໃຫ້ມັນສະອາດສະອ້ານ ງາມຫູງາມຕາ. ນີ້ບັນຍາກາດທາງດ້ານໃນ ປະມານນີ້ພີ່ນ້ອງ. ທີມງານເຮົາບໍ່ມີບ່ອນຕາກເຄື່ອງ ເຮັດບ່ອນຕາກເຄື່ອງກ່ອນເນາະ ເພາະວ່າຝົນຕົກມາອາໄສລີຕາກຢູ່ທາງດ້ານໃນ. ນີ້ບັນຍາກາດທາງດ້ານຂ້າງພີ່ນ້ອງ ຫຼັງຈາກເອົາໄມ້ອອກເນາະ ກໍງາມເລີຍເດ້ນີ້. ແລ້ວເພິ່ນຊິນຳເກັບສີລະອຽດອີກເນາະ ຫຼາຍໆຮອບ. ນີ້ ຄັກອີ່ຫຼີບັນຍາກາດບ້ານເພິ່ນນີ້ເນາະ ທຳມະຊາດສຸດຍອດ. ມີໂຕທີ່ເພິ່ນເຮັດຍັງບໍ່ທັນແລ້ວນີ້ ເພິ່ນຊິເຮັດໃຫ້ມັນແລ້ວຈັກໜ້ອຍນີ້ເນາະ. ນີ້ພີ່ນ້ອງ ປະມານນີ້ແຫຼະ ເພິ່ນຍັງຊິຕັດອີກ ກໍພໍດີເປະໆໆເລີຍເນາະ. ແລ້ວເພິ່ນກໍຈະໃສ່ໂຕນີ້ເນາະ ຍັງອັນໜຶ່ງ ດຽວກໍຊິແລ້ວ. ອັນນີ້ຍັງຊິເກັບລາຍລະອຽດເນາະ ແລ້ວກໍໃສ່ຢາແນວອີກ. ຢາແນວຕ້ອງໄດ້ໄປຊື້ຕາໂອ້ຍ ຫຼວງຕາເພິ່ນທັກມາວ່າໃຫ້ໄປຊື້ຖ້ວຍຊື້ບ່ວງຊື້ອີ່ຫຍັງໃຫ້ສາມສາວ ແຕ່ວ່າບ່າວຕຸກຍັງບໍ່ທັນມີເວລາໄປເທື່ອນະ. ນີ້ ຖືວ່າສະອາດສະອ້ານງາມຕາເນາະ ເດັ່ນຄັກ. ຫ້ອງທຳອິດ ມື້ວານນີ້ເຫັນທິດາເພິ່ນອະນາໄມຫ້ອງນີ້ເນາະ ເພິ່ນເລີ່ມອະນາໄມແລ້ວເດ້. ນີ້ ຕິດຕັ້ງແລ້ວລະພີ່ນ້ອງ ມີແຕ່ສະດວກສະບາຍເນາະ. ເພິ່ນຕິດຕັ້ງຈັ່ງຊີ້ແລ້ວ ແລ້ວກໍມັນກໍສະດວກສະບາຍ. ມັນກໍງາມ ມັນກໍຄັກເດ້ເນາະ. ອັນນີ້ເອີ້ນວ່າປ້ອງກັນຂະໂມຍ ຕົວນີ້ເນາະ ປ້ອງກັນຂະໂມຍປະຕູ. ນີ້ ແລ້ວລະຕົວນີ້. ອັນນີ້ບານທີ່ເຮົາໃສ່ຫ້ອງຄົວຕົວນີ້. ຫ້ອງໜຶ່ງກໍນອນ ຍັງຕິດຕັ້ງບໍ່ແລ້ວຕົວນີ້ເນາະ. ນີ້ມາອັບເດດທາງນີ້ພີ່ນ້ອງ ຫ້ອງຄົວ. ລຸ້ນນີ້ເຮົາໃຊ້ສະເປສີດເອົາ ກັນມ້ຽງ. ໂອ້ ຝົນກຳລັງມາແລ້ວເນາະ ຊ່າງອຸ້ມເນາະ. ມາອີກແລ້ວ ຝົນເລີ່ມມາອີກແລ້ວເດ້ນີ້ນະ. ນີ້ ມີລະບົບທາງເທິງພີ່ນ້ອງ ເພິ່ນຈະຊີຮູ ແລ້ວກໍເຈາະຊີຮູໃນຄານມັນຈົນສອດ ແລ້ວກໍທົບເຫຼັກນີ້ເຂົ້າ. ນີ້ ທົບເຫຼັກເຂົ້າ ແລ້ວກໍຈະຈອດເນາະ ໃຫ້ມັນຢູ່. ນີ້ ອັນນີ້ເປັນປະຕູທາງອອກມາທາງເຂົ້າຫ້ອງນ້ຳຕົວນີ້. ນີ້ ສະບາຍສະບາຍ. ຫ້ອງນ້ຳນີ້ນະ ກວ້າງ ກວ້າງພໍສົມຄວນເນາະ. ຄິວສະເປນີ້ເດ້ ຈົນຈະເປັນລົມຍ້ອນສະເປນີ້. ເອົາ ອັບເດດພີ່ນ້ອງ ຈະຕິດກັບຄານເລີຍເດ້. ເອົາ ເຮົາເຮັດຕາມດິນເນາະພີ່ນ້ອງເນາະ ຕາມດິນ. ທີມງານເຮົາກຳລັງເຮັດ ລະອຽດຈົບງາມ ລະອຽດລະອໍ. ນີ້ ເບິ່ງດ້ານຫຼັງ ນີ້ວິວດ້ານຫຼັງພີ່ນ້ອງ. ນີ້ ແຕ່ວ່າເພິ່ນເຮັດກະຕ່ຳພໍດີຈຸເລີຍ ພໍດີງາມ. ເພິ່ນຈະມຸງມື້ນີ້ໃຫ້ມັນແລ້ວ ໃຫ້ສຳເລັດ ເພາະວ່າຝົນມັນມານີ້ ໂອ້ ບໍ່ເຂົ້າໃຜອອກໃຜເນາະ. ເຮັດຫຍັງ ຫາໜໍ່ໄມ້ບໍ່? ອາບັງ ອາບອງ. ຫາໜໍ່ໄມ້ ນີ້ພີ່ນ້ອງ ຕໍ່ເຕີມອອກມາກໍງາມເລີຍເນາະ ກວ້າງອີກ ສ່ຳກັບ 2 ແມັດແຫຼະ ຕໍ່ອອກມາອີກນີ້ນະ 2 ແມັດ ເນາະ 2 ແມັດ ໄລ່ໃສ່ 2 ແມັດພຸ້ນລະນີ້ 2 ແມັດເລີຍບໍ່ນີ້? 2 ແມັດ ເອີ ເຕັມ ແມັດເຕັມ ໂອ້ 2 ແມັດເຕັມເລີຍພີ່ນ້ອງ ໄລ່ອອກມານີ້ເນາະ. 2 ແມັດ. ທາງຫຼັງນີ້ໄດ໋ ແມ່ນຄວາມໄດ໋ນີ້ເນາະ ນີ້ ນີ້ ຖືວ່າເຕັມຮູບແບບພີ່ນ້ອງ ບ້ານສາມສາວເຕັມຮູບແບບເລີຍ. ອັນນີ້ຍັງບໍ່ທັນອັນນັ້ນຊື່ໆນີ້ ຄັນເຮົາສາບເຮົາໂບກຄັກ ເຂົ້າກັນປຸບແລ້ວແຮງຄັກເລີຍເນາະ. ໂຕນີ້ເພິ່ນຍັງບໍ່ທັນສາບທັນຫຍັງ ຢ່າງເພິ່ນສາບນີ້ກໍປະມານມື້ໜຶ່ງກໍເສັດແລ້ວ ສຳລັບທີມງານເຮົາ ກຳລັງເລັ່ງທຳງານເນາະ. ແຕ່ວ່າເຂດນີ້ນີ້ບ້ານນ້ອງສາວເພິ່ນນີ້ແຫຼະ ອະລັງການກວ່າໝູ່ ອະລັງການງານສ້າງເນາະນີ້ເນາະ. ຖືວ່າທາງດ້ານນີ້ນີ້ ຫ້ອງນ້ຳນີ້ ເຮົາບໍ່ຈຳເປັນຕ້ອງເຮັດໃຫ້ມັນເປັນປ່ອງ ຫຼືວ່າລະບາຍອາກາດກໍໄດ້ ເພາະວ່າເຮົາບໍ່ໄດ້ມຸງຫຼັງຄາ ເຮົາບໍ່ໄດ້ມຸງກະເບື້ອງເນາະ ໂດຍທີ່ວ່າເຮົາບໍ່ໄດ້ເຮັດເພດານຫັ້ນນະເນາະ. ລົມມັນກໍອອກທາງດ້ານພີ້ກໍມີ ກໍໄດ້ນີ້ ໂຕນີ້ເນາະ ມັນເປັນຊ່ອງຢູ່ ໄດ້ສະບາຍ. ນີ້ລະພີ່ນ້ອງເອີຍ ອັບເດດລ່າສຸດ ບ້ານສາມສາວ ຫຼືວ່າບ້ານສາມໃບເຖົາເນາະ. ອັນນີ້ກໍຄືດ້ານຂ້າງ ເບິ່ງດ້ານຂ້າງອີກກ່ອນ. ນີ້ ໂຕນີ້ເປັນດ້ານຂ້າງ ຍັງຄາຢ່າງດຽວ ກໍມີແຕ່ຄາໂຕນີ້ເນາະ ບ່ອນນ້ຳບາດານບໍ່ໄດ້. ຖ້ານ້ຳບາດານໄດ້ນີ້ສົມບູນແບບເລີຍພີ່ນ້ອງເອີຍ. ເສຍດາຍເນາະ ນີ້ ໄດນີ້ຄ້າງຢູ່ນີ້ເລີຍ ເອົາຂຶ້ນກໍບໍ່ໄດ້ເນາະ ຄາຢູ່ບ່ອນເກົ່ານີ້ລະ. ແຕ່ສ່ຳນີ້ມັນກໍຍັງສົມບູນແບບໝົດເລີຍເນາະ. ນີ້ ຍາວ ງາມເລີຍພີ່ນ້ອງ ນີ້ ບານຂະໜາດນີ້ເນາະ ໂອ້ ຍາວໄປທາງດ້ານຫຼັງ ຈົນສຸດດິນເລີຍ ເຂົາຈະວ່າແລ້ວກໍປຸກນີ້ນະ ປຸກຈົນສຸດດິນເລີຍທາງດ້ານຫຼັງເນາະ ຈົ່ງໄວ້ແຕ່ທາງດ້ານໜ້ານີ້. ໃກ້ຊິສຳເລັດແລ້ວພີ່ນ້ອງເອີຍ ຖືວ່າເຕັມຮູບແບບແລ້ວ ເຕັມຮູບແບບ. ຖືວ່າທີມງານຊ່າງເຮົາກໍເລັ່ງງານ ເລັ່ງງານເພື່ອຈະໃຫ້ມັນເປັນລະບົບລະບຽບ. ທີມງານຊ່າງເຮົາກຳລັງຈອດຄານທາງດ້ານເທິງພີ່ນ້ອງ. ເຮົາຈອດນີ້ເປືອງໄຟຂະໜາດໃດພີ່ນ້ອງເອີຍ ເນື່ອງຈາກວ່າມັນກິນນ້ຳມັນແອັດຊັງ ຫຼືວ່ານ້ຳມັນລົດຈັກເຮົານີ້ນະ ມັນບໍ່ແມ່ນນ້ຳມັນລົດໄຖເນາະ. ມື້ໜຶ່ງນີ້ມື້ລະ 500 ກວ່າບາດ ໃນການທີ່ເຮົາຈອດໝົດມື້ນີ້ເນາະ. ເພາະວ່າເຮົາຈອດໄຟທຳມະດານີ້ທີ່ເຮົາຕໍ່ມາຈາກເຮືອນເພິ່ນນີ້ບໍ່ໄດ້ ເພາະມັນເປັນໄຟສາຍນ້ອຍ. ຕ້ອງໄດ້ທ່ຽວປິດທ່ຽວເປີດເດ້ພີ່ນ້ອງ. ຖ້າບໍ່ມີຈັກນີ້ງານເຮົາກໍບໍ່ແລ້ວ ເພາະວ່າເວລາຝົນຕົກເຮົາກໍຈັດການໄດ້. ຝົນກຳລັງມາແລ້ວເດີ ຄົນ. ອາກາດດີບໍ່ນີ້ ຫຼືວ່າອາກາດຫຍັງນີ້? ຝົນມາແລ້ວ. ຝົນມາແລ້ວພີ່ນ້ອງຜູ້. ໂອ້ ຄັນຍາມແລ້ງຈະເປັນອັນນີ້ເດ້ ຍາມລະດູການນີ້ເນາະ. ໂອ້ ລົດໄປຂີ່ກາຍທາງ ຝົນຕົກມືດມາທາງພຸ້ນ ມືດມາທາງພີ້ ທາງກາງພັດແສງສະຫວ່າງຢູ່ເນາະ. ອ້າວ ທີມງານຊ່າງກຳລັງເລັ່ງພີ່ນ້ອງ ຂໍໃຫ້ມັນສຳເລັດກ່ອນຝົນຈະມາເນາະ. ຄັນຝົນມາໄດ້ລົງບໍ່ຊ່າງ? ມຸງເລີຍບໍ່? ລົງ. ຢ້ານວ່າລຸຍເລີຍ. ລົງ. ຢ້ານວ່າຝົນຕົກກໍລຸຍເລີຍຫວາ? ລຸຍຢ່າງດຽວຫວາ? ນີ້ຝົນບໍ່ມີພະບັດນີ້ເນາະ. ຫົວນະ ເຫັນຫົວແມ ຈິກຫົວເຂົາ ເອີ ພໍກັນເດີ ກູຫ້າວນີ້ ເນື້ອຫາຍທັງໃນເຍອະກໍຂ້າ ລູກເຂັນເຂັນໄປເມັດ ວ່າ. ໂອ້ ຊິທັນບໍ່ເນາະຜູ້ ມາແລ້ວພີ່ນ້ອງເອີຍ ແຮງອີ່ຫຼີ. ເຮັດວຽກຍາມນີ້ຢາກຍອມໂລດ ຟ້າຝົນນີ້ ກຸກໆມາແລ້ວ ທັງສຽງທັງຫຍັງເລີຍ ທັງຝົນທັງລົມ ໂອ້ ພີ່ນ້ອງ. ເອົາໄວໆ ໄວໆ ໃຫ້ແຜ່ນຂຶ້ນ ໃຫ້ຂຶ້ນແຜ່ນຂຶ້ນໜຶ່ງກ່ອນ. ໃຫ້ໄດ້ຂຶ້ນແຜ່ນໜຶ່ງກ່ອນ ຝົນມາກໍຢ່າມັນ. ນີ້ ງາມຢູ່ສີນີ້ເນາະ. ງາມແລ້ວນີ້ ຄັນທານີ້ງາມແລ້ວນີ້. ງາມ ງາມແຮງກັນ ເບິ່ງມາແມ່ ເລີ ເບິ່ງມາແມ່ ໄດ້ແລ້ວນີ້ນະ ໄດ້ແລ້ວ ມາຕາມໄປໂລ. ມາເບິ່ງບັນຍາກາດທາງດ້ານເທິງພີ່ນ້ອງ ນີ້ ບັນຍາກາດມືດຟ້າຄຶ້ມຝົນມາແລ້ວ ນີ້ ເສຍດາຍແຕ່ວ່າດິນເພິ່ນ ມັນຢູ່ຊ່ວງມັນໃກ້ພຸ້ນເນາະ. ຄັນຍາວອອກໄປອີກຈັກ 5 ແມັດນີ້ ໂອ້ ພໍດີງາມເລີຍພີ່ນ້ອງ. ນີ້ບັນຍາກາດທາງດ້ານເທິງ ຂຶ້ນມາສຳຜັດບັນຍາກາດງາມສັ່ນອຸ້ມເລີຍ. ຄັກຄືກັນເນາະ ໂຄງເຫຼັກກໍເນາະ ໃສ່ນີ້ ຍິງໃສ່ມັນແຫຼະພີ່ນ້ອງ ຢາກັນແມງ. ຫົວຍິງຕາມຫຼັງເອົາບໍ່ເນາະ ຢ້ານຄົນມາເນາະ. ມັນບໍ່ມາແລ້ວ ມັນຫຼີກແລ້ວນີ້ ຫຼີກລະ ເອົາ ຄົນມີບຸນ. ດຽວນີ້ເພິ່ນກໍປົດເຫຼັກຈອດອັນນັ້ນໝົດພີ່ນ້ອງ. ຕົວນັ້ນເຮັດໄດ້ແຕ່ທາງໃນ ນອນເອົາ. ການທະຫານນັ້ນແຫຼະ. ຫຶ? ໃສ່ການທະຫານນັ້ນແຫຼະ. ໃສ່ການທະຫານ ກຸ້ມນອນແລ້ວເນາະ. ໝອບຕາມບໍ່ສຽງ? ໝອບຕ່ຳ ກົ້ມຕ່ຳ. ສູ່ຈຸດໂລ່ງ ຕ້ອງໄດ້ໝອບຕ່ຳ. ນີ້ຫ້ອງຄົວ ຄັກເລີຍພີ່ນ້ອງ ຫ້ອງນ້ຳນະ ຫ້ອງຄົວອອກທາງນີ້ ນີ້ເປັນຫ້ອງຄົວ ອັນນີ້ເປັນບ່ອນເພິ່ນຊິໃສ່ເຫຼັກຕາໜ່າງເນາະ ເຈາະເຫຼັກຕາໜ່າງໃສ່ ອອກທາງດ້ານນອກ ທຳມະຊາດສວຍງາມ. ຂຶ້ນມາເບິ່ງຕາມຕິດທີມງານຊ່າງອຸ້ມຮອດເທິງຫຼັງຄາເລີຍເດ້ພີ່ນ້ອງ ເຂົາເອີ້ນວ່າອອກໜ້າສະໜາມນຳກັນ. ກວດວຽກບໍ່? ເອີ ມາກວດວຽກ ກວດເທິງຫຼັງຄາພ້ອມ. ລົມ ລົມ ລົມ. ເວລາຜ່ານໄປປະມານ 40 ນາທີພີ່ນ້ອງ ບໍ່ຮອດຊົ່ວໂມງຊ້ຳ ທີມງານຊ່າງອຸ້ມເພິ່ນກະເລັ່ງເນາະ ຍັງເຫຼືອປະມານສອງແຜ່ນ ກະແລ້ວເລີຍເດ້ນີ້ ຖືວ່າສຳເລັດແລ້ວງານເພິ່ນນີ້ເນາະ ງານທາງດ້ານນີ້ ທາງດ້ານເທິງພີ່ນ້ອງ ຖືວ່າໄວ ທີມງານຊ່າງເພິ່ນເຮັດເນາະ ແປັບດຽວໃກ້ຊິແລ້ວລະ. ພະແນກມຸງຫຼັງຄາ ງາມເລີຍເຮືອນສາມສາວເພິ່ນບັດນີ້ເນາະ. ເສຍດາຍ ຖ້າສົມມຸດໄດ້ດິນຍາວໆອອກມາອີກຈັກໜ້ອຍ ຈັກ 3 ແມັດ ເປັນ 5 ແມັດເນາະ ຫຼືວ່າ 4 ແມັດກໍໄດ້ 4-5 ແມັດ ພໍດີງາມເລີຍ. ແຕ່ວ່າສ່ຳນີ້ກໍຖືວ່າໂອເຄລະ ບຸນວາສະໜາຂອງນ້ອງໆເພິ່ນລະພີ່ນ້ອງ. ອັນນີ້ຍັງຊິໂບກ ມື້ອື່ນນີ້ໜ້າຈະໂບກ ຊ່າງອຸ້ມເພິ່ນວ່າ ເພິ່ນຈະສາບຈະໂບກທາງດ້ານນອກດ້ານໃນ ສາມຄົນເລີຍ. ມື້ອື່ນນີ້ເລັ່ງງານໃຫ້ມັນສຳເລັດ. ອັນນີ້ຄືແຜນຂອງຊ່າງເຮົາເນາະ ໃນມື້ນີ້ ຕໍ່ມື້ອື່ນເນາະ. ເລັ່ງເລີຍ ເລັ່ງເລີຍ ເລັ່ງງານ ເຫຼືອປະມານສອງແຜ່ນເນາະ ໜຶ່ງ ສອງ. ຮຽບຮ້ອຍ. ໝົດແລ້ວທ່ານເນາະ. ຢ່າວ່າເລີຍ ເຫຼືອເອົາແຕ່ 10 ເຊັນໄປ. ພໍດີ ໄລ່ມາຄັກແນ່. ເອົາທາງນັ້ນລົງເຮີ້ຍ ບໍ່ໄດ້ບໍ່? ບໍ່ໄດ້ເນາະ. ເຫຼືອຫຼາຍເຕີບ. ໂອ້ຍ ເຫຼືອຫຼາຍບໍ່? ເຫຼືອກໍຈະມາໃຫ້ລອງໜຶ່ງ ເອົາລອງກວບເບິ່ງ ສອງແຜ່ນນະ. ບິດແທ້ ບິດບໍ່? ເອົາເຂົ້າກັນເນາະ. ຈະເຫຼື້ອມອີກ ເຫຼື້ອມເຂົ້າໃຫ້ມັນພໍດີເລີຍ. ໃສ່ເຂົ້າຢູ່ບໍ່? ສະບາຍ ບາດນີ້ມີປະຕູອອກຫຼັງບ້ານນີ້ ທາງດ້ານນີ້ເນາະ. ປຶບອອກມາເຮັດ ປູກຜັກໝີ່ຊີຊໍນີ້ ພວກເພິ່ນປູກໄວ້ນີ້ ເບິ່ງນີ້ ທີມງານຊ່າງເພິ່ນມາຢູ່ນີ້ ຈົນເຄື່ອງປູກຂອງຝັງຂອງສາມສາວເພິ່ນນີ້ຂຶ້ນໝົດແລ້ວເນາະ ຈົນມັນຕົ້ນກໍຈົນງາມພີ່ນ້ອງ ງອກງາມໝົດລະ ມັນຕົ້ນກໍໄດ້. ທີມງານຊ່າງກໍເລັ່ງຂະໜາດ ເລັ່ງມຸງເລັ່ງເຮັດໃຫ້ມັນສຳເລັດເນາະ. ນີ້ແຫຼະພີ່ນ້ອງ ອັນນີ້ຄືອັບເດດລ່າສຸດບ້ານຂອງສາມສາວ ກໍເຮົາໄດ້ຕໍ່ເຕີມທາງດ້ານຫຼັງ ກໍຄືຫ້ອງຄົວ ທາງດ້ານຫຼັງຫ້ອງຄົວ ຫ້ອງນ້ຳ ມຸງເສັດສິ້ນເປັນທີ່ຮຽບຮ້ອຍທ່ານຜູ້ຊົມເນາະ. ກໍຖືວ່າຍັງເຫຼືອປະມານແຜ່ນໜຶ່ງສອງແຜ່ນ ຊ່າງອຸ້ມເພິ່ນກໍເລັ່ງງານໃຫ້ມັນສຳເລັດເນາະ. ອັນນີ້ຄືອັບເດດລ່າສຸດ ຖືວ່າທີມງານຊ່າງເຮົາທຳງານມາເດືອນກັບ 2 ມື້ເສດໆ ກໍຖືວ່າກະກ້າວເຂົ້າໄປປະມານ 90 ປາຍເປີເຊັນແລ້ວທ່ານຜູ້ຊົມເນາະ. ຍັງອີກບໍ່ດົນ ກະຍັງອີກປະມານ 3 ຫາ 5 ວັນເນາະ 3 ວັນຫາ 5 ວັນ ຄາດວ່າບ້ານສາມສາວຈະເສັດສິ້ນສົມບູນທ່ານຜູ້ຊົມ. ເອົາ ຈັ່ງໃດກະບ່າວຕຸກຈະມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມອີກໃນ EP ຕໍ່ໄປ. ສຳລັບ EP ນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ບ່າວຕຸກຂໍກ່າວຄຳວ່າສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາອ້າຍຮັກ ເຈົ້າເດີ. ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ. ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ